ອັນນ້ອງວ່ານ້ອງຊິປ່ຽນອັນເພຈໃໝ່ໄດ້ບໍ່? ເພາະວ່າມີຄົນແຮັກເພຈນ້ອງແລ້ວໄປ. ເກີດອີ່ຫຍັງຂຶ້ນ? ເອື້ອຍໄພ້ຕຸ່ນເອເຖິງຂັ້ນປະກາດຈາກຈະປິດບ້ານຟ້າເກົ່າ ຕັ້ງບັນຊີໃໝ່ ບອກວ່າມີຄົນແຮັກຈົນນຳທົວນຳດຣາມາມາຖາໂຖມໃສ່ຕົນເອງ ວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວທີ່ບໍ່ຢາກໃຫ້ມັນເກີດຂຶ້ນ ເປັນເລື່ອງລາວທີ່ບໍ່ຄາດຄິດບໍ່ຄາດຝັນ. ຖ້າຜູ້ໃດຕິດຕາມເລື່ອງລາວການບໍລິຈາກເງິນ ພວກເຈົ້າກໍຄົງຈະຮູ້ແລ້ວແຫຼະວ່າມັນເກີດບັນຫາຫຍັງຂຶ້ນມາ. ສັງຄົມກໍແບ່ງເປັນສອງພັກສອງພວກ ໂລກໂຊຊຽວກໍແຕກກັນວຶ່ນໆ. ສອງພັກພວກນີ້ກະຢືນຄຽງຂ້າງຝ່າຍຂອງຕົນເອງ ຖະຫຼົ່ມຄອມເມັນ ຖະຫຼົ່ມຄວາມຄິດຄວາມເຫັນໃສ່ກັບອີກຝ່າຍ ອຶກກະທຶກຄຶກໂຄມ. ແຕ່ສິ່ງທີ່ບໍ່ຄາດຄິດບໍ່ຄາດຝັນ ດຣາມາໂຕນີ້ກັບດັນມາລົງໃສ່ກັບນ້ອງພອນ ໜຶ່ງໃນຄົນທີ່ສູນເສຍຜົວທີ່ຕິດຖ້ຳຍັງບໍ່ສາມາດອອກມາໄດ້ນັ້ນທຸກຄົນ. ໃນເມື່ອເກີດບັນຫານີ້ຂຶ້ນມາ ກະຫຼາຍຄົນກໍເປັນຫ່ວງເປັນໃຍເດ້ ເພາະວ່ານ້ອງພອນນີ້ຍັງອ່ອນຕໍ່ໂລກໂຊຊຽວ ຍັງບໍ່ຮູ້ໂລກໂຊຊຽວພໍປານໃດ ເປັນຄົນບ້ານນອກຄອກນາຄົນໜຶ່ງ. ໃນເມື່ອດຣາມາມັນເຂົ້າມາແລ້ວ ກະຖືວ່າເປັນສິ່ງທີ່ໜັກໜ່ວງ. ນອກຈາກລາວຊິນອນຮ້ອງນອນໄຫ້ທີ່ສູນເສຍຜົວໄປ ລາວຍັງມານອນໄຫ້ກັບອັນນາເຈ້ນ້ອມທີ່ໂດນດຣາມາ ແລະ ລ່າສຸດກໍດຣາມາເຂົ້າມາຫາໂຕຂອງນ້ອງເອງເນາະ. ສາເຫດມັນມາຈາກໃສ? ຈຸດເລີ່ມຕົ້ນມັນມາຈາກໃສ? ຈຸດເລີ່ມຕົ້ນມັນມາຈາກໂຕນີ້ທ່ານຜູ້ຊົມ. ຫຼັງຈາກທີ່ເຈ້ນ້ອມໂອນເງິນເປັນຄັ້ງທີສອງ ເປັນຈັກຄັ້ງທີເທົ່າໃດກໍບໍ່ຮູ້ ໂອນເງິນຄັ້ງລ່າສຸດນີ້ນະ 200 ກວ່າລ້ານໃຫ້ແຕ່ລະຄອບຄົວ ໃຫ້ແຕ່ລະສອງຄອບຄົວນັ້ນນະ. ແລ້ວກໍມີຄອມເມັນສະແດງຕົນວ່າເປັນ FC ຂອງເຈ້ນ້ອມ ສົ່ງມາບອກນ້ອງພອນໃຫ້ໂອນເງິນສິນນ້ຳໃຈໃຫ້ກັບເຈ້ນ້ອມ ມີຫຼາຍຄອມເມັນເລີຍແຫຼະ ຈີ້ທາງນ້ອງພອນ. ນ້ອງພອນກະບໍ່ຕອບດອກ ບໍ່ໄດ້ຕອບຄອມເມັນເຫຼົ່ານັ້ນ. ແຕ່ຜ່ານໄປປະມານມື້ສອງມື້ ມາເຫັນຄົນແຄປຫຼັກຖານນ້ອງພອນເນາະ ແຊັດກັບອີກຄົນໜຶ່ງ ເຊິ່ງເປັນຝ່າຍກົງກັນຂ້າມກັບເຈ້ນ້ອມ ເອົາມາລົງ. FC ເຈ້ນ້ອມກໍຂຶ້ນເປັນຟືນເປັນໄຟແຫຼະ ບອກວ່າເສຍຄວາມຮູ້ສຶກ ໃຫ້ໄປເທົ່າໃດກໍບໍ່ພໍ. ແຫວ່ງກັດຄົນທີ່ຊ່ວຍເຫຼືອຕົນເອງ ນູ້ນນີ້ນັ້ນ ແຫວ່ງກັດຄົນທີ່ຮັບເປີດບໍລິຈາກເອົາເງິນມາໃຫ້ຕົນເອງ ຕ່າງໆນານາ ສະມະປິ ທ່ານຜູ້ຊົມ. ດຣາມາຫັນຫົວອອກຈາກເຈ້ນ້ອມ ທະລຸເຂົ້າໄປຫານ້ອງພອນທັນທີທັນໃດ. ແລະ ຜ່ານມາປະມານ 2 ວັນ ນ້ອງພອນກໍອອກມາໂພສວ່າ ຄົນແຮັກເຟສຕົນເອງ. ຫຼັງຈາກທີ່ໄດ້ຮັບເງິນແລ້ວ ອອກມາໂພສຂອບອົກຂອບໃຈເຈ້ນ້ອມທີ່ໂອນເງິນມາໃຫ້ແລ້ວຫັ້ນນະ, ຕື່ນເຊົ້າມາເຂົ້າບ້ານຟ້າຕົນເອງບໍ່ໄດ້, ເຂົ້າແອັບຟ້າຕົນເອງບໍ່ໄດ້, ບອກວ່າມີຄົນແຮັກ ກົດແນວໃດກໍກົດບໍ່ໄດ້ວ່າຊັ້ນເດ. ແລ້ວຜ່ານມາກໍມີ ແປັບດຽວກໍມີຂໍ້ຄວາມວ່າຕົນເອງແຊັດກັບຄົນຄົນໜຶ່ງອອກມາ, ແຊັດໄປປຶກສາຄູ່ກໍລະນີເຈ້ນ້ອມອີກຕື່ມ, ບອກວ່ານູ້ນນີ້ນັ້ນ, ມີຄົນບອກໃຫ້ໂອນເງິນໃຫ້ເຈ້ນ້ອມ, ຂ້ອຍຊິເຮັດແນວໃດ? ຂ້ອຍຄວນຈະໂອນບໍ່? ໄປແຊັດລົມກັບຄູ່ກໍລະນີຂອງເຈ້ນ້ອມ. ອ້າວ ບາດນີ້ FC ເຈ້ນ້ອມກໍບໍ່ພໍໃຈແຫຼະ ຖະຫຼົ່ມໃສ່. ລ່າສຸດນີ້ນ້ອງພອນກໍໄດ້ໂທປຶກສາຫາລືກັບຢູທູບເບີທີ່ເພິ່ນໄວ້ເນື້ອເຊື່ອໃຈ ບອກວ່າເຟສຖືກແຮັກເດີ ຢາກຈະປ່ຽນບັນຊີໃໝ່ ຢາກຈະປ່ຽນແອັບຟ້າໃໝ່ ເຮັດແນວໃດ ຊ່ວຍຂ້ອຍແດ່ ວ່າຊັ້ນນີ້. ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບວິດີໂອວິນາທີນ້ອງພອນໂທຫາບ່າວຍາວ. ຕ້ອງຂໍອະນຸຍາດເຈົ້າຂອງຄລິບຄືບ່າວຍາວກັບນ້ອງພອນເດີ ໜ້ອຍໜຶ່ງ ທ່ານຜູ້ຊົມໄປຟັງເລີຍ. ບ່າວຍາວ ໄດ້ເດີ. ອັນນ້ອງວ່ານ້ອງຊິປ່ຽນອັນເພຈໃໝ່ໄດ້ບໍ່? ເພາະວ່າມີຄົນແຮັກເພຈນ້ອງແລ້ວໄປຫຼິ້ນໄປແຊັດລະ ແບບ ເອົາລົງເພຈເລີຍ. ແບບໃດເກາະ? ແບບເຂົາເຈົ້າແຊັດຫາແນວໃດນ້ອງກໍບໍ່ຮູ້ນະ ເຂົາແຮັກເພຈນ້ອງວານນີ້ ແຊັດໄປເບິ່ງເຂົາເຈົ້າເອົາລົງເພຈແລ້ວເຂົາດ່າມາຮອດນ້ອງເລີຍ ກໍໃຫ້ນ້ອງເອົາລົງຄລິບ ໃຫ້ນ້ອງກໍບໍ່ກ້າເອົາລົງ. ເຂົາແຮັກເພຈນ້ອງບໍ່ ຫຼືວ່າເຂົາເອົາຮູບນ້ອງໄປໂພສ ຫຼືວ່າແນວໃດ? ຮັກເຟສນ້ອງ ແລ້ວເຂົາໄປແຊັດຫາຜູ້ນີ້ຜູ້ນັ້ນ ແລ້ວເຂົາເອົາລົງເຟສຫັ້ນນະ ວ່າອັນໂຕນ້ອງໄດ້ເງິນນຳເຈ້ໜອມຫັ້ນນະ. ແຮັກເຟສຕິ ອັນແຮັກມັນເປັນແນວໃດນະ? ເຂົາໄປຕອບເອງ ຄຸຍເອງເລີຍບໍ່ນະ? ແມ່ນ ແລ້ວຕອນນີ້ນ້ອງເຮັດຫຍັງບໍ່ເປັນເລີຍ ເພາະວ່າເຫັນເຂົາເອົາລົງ ແລ້ວເຂົາມາດ່ານ້ອງວ່າຈັ່ງຊີ້ຈັ່ງຊັ້ນ. ແລ້ວພວກເຈົ້າຄິດວ່າມັນເປັນໄປໄດ້ບໍ່? ຢູ່ບໍ່ຢູ່ຄົນແຮັກເຟສເຮົາ ແລ້ວເອົາໄປແຊັດມົ້ວຊົ່ວ ແຊັດລຽບຮ້ອຍແລ້ວ ຕື່ນເຊົ້າມາລະເຟສເຮົາຈະເຂົ້າໄດ້ເປັນປົກກະຕິ ຕາມທີ່ຂ້ອຍເປັນຄົນໜຶ່ງທີ່ຄຸກຄີຢູ່ກັບວົງການໂຊຊຽວ ໂດຍສະເພາະຄືເລື່ອງບ້ານຟົງບ້ານຟ້ານີ້ນະ ທ່ານຜູ້ຊົມ ຂ້ອຍກໍຄຸກຄີຢູ່ມາດົນມານານແລ້ວ. ຄັນກໍລະນີວ່າຂອງຜູ້ໃດ ບັນຊີຜູ້ໃດຖືກແຮັກໄປ ບໍ່ມີທາງວ່າຕື່ນເຊົ້າມາລະຊິແຊັດຄືນໄດ້ ຊິມາໃຊ້ຄືນໄດ້ ມັນຫາຍາກເດ້ທຸກຄົນ ຫາຍາກ. ມີແຕ່ວ່າຄັນຖືກເຂົາແຮັກໄປແລ້ວກໍແມ່ນເສຍຖິ້ມລ້າໆເດ້ ຄັນວ່າເຮົາບໍ່ສາມາດກູ້ຄືນໄດ້. ແຕ່ອັນນີ້ເພິ່ນບອກວ່າຄ້າງມື້ໜຶ່ງ ມື້ຕໍ່ມາລະຫຼິ້ນໄດ້ ມັນມີຄວາມເປັນໄປໄດ້ຢູ່ບໍ່ທຸກຄົນ? ອັນນີ້ຂ້ອຍບໍ່ໄດ້ປັກປ້ຳທາງອັນນ່າ ເອື້ອຍໃພ້ຂອງຕຸນເອນະ ຂ້ອຍບໍ່ໄດ້ປັກປ້ຳ ຂ້ອຍອີງຕາມຄວາມເປັນຈິງ. ຄັນຖ້າວ່າຖືກເຂົາແຮັກ ແລ້ວຢູ່ບໍ່ຢູ່ມື້ອື່ນຊິໃຊ້ຄືນເປັນປົກກະຕິໄດ້ ເຂົ້າໄດ້ຕາມປົກກະຕິນີ້ ມັນເປັນເລື່ອງທີ່ບໍ່ສົມເຫດສົມຜົນສຳລັບຂ້ອຍຄິດວ່ານະ. ຫຼືວ່າຄົນທີ່ບໍ່ຫວັງດີແຮັກໄປແລ້ວ ເອົາໄປໃຊ້ແຊັດຫັ້ນໜ້ອຍໜຶ່ງແລ້ວ ອີດູສົງສານ ແລ້ວສົ່ງຄືນບໍ? ແລ້ວສົ່ງຄືນ ຈະສົ່ງຄືນໃນຮູບແບບໃດ? ໃນເມື່ອເຈົ້າເຂົ້າຂອງເຈົ້າບໍ່ໄດ້ແລ້ວ ເຂົາປ່ຽນບັນຊີໃໝ່. ຄັນເຂົາແຮັກນັ້ນໝາຍຄວາມວ່າເຂົາປ່ຽນລະຫັດ ປ່ຽນບັນຊີໃໝ່ແລ້ວໃດ໋ ເຈົ້າເຂົ້າບໍ່ໄດ້ແລ້ວໃດ໋. ຫຼືວ່າແນວໃດ ຂ້ອຍບໍ່ເຂົ້າໃຈທ່ານຜູ້ຊົມ. ອັນນີ້ຂ້ອຍກໍຍັງບໍ່ເຂົ້າໃຈຢູ່ນະ. ແຕ່ວ່າເຖິງຢ່າງໃດກໍຕາມເນາະທ່ານຜູ້ຊົມ ເລື່ອງລາວເຫຼົ່ານີ້ທັງທີ່ປຶກສາຂອງເພິ່ນເນາະ ກໍບໍ່ແມ່ນທີ່ປຶກສາແບບອັນນັ້ນດອກ ກໍຄືວ່ານ້ອງພອນໂທໄປປຶກສາຫາລືຂໍຄວາມຊ່ວຍເຫຼືອຊື່ໆ ເພິ່ນກໍແນະນຳໄປ ກໍບໍ່ໃຫ້ໂພສ ກໍຍອມຮັບເນາະ ນ້ອງພອນນີ້ໂພສຕະຫຼອດ ເລື່ອງເສົ້າ ເລື່ອງເຫງົາ ເລື່ອງນີ້ເລື່ອງນັ້ນ ໂພສຕະຫຼອດ. ແຕ່ກົງກັນຂ້າມອີກຄົນໜຶ່ງຄືນ້ອງປິນ ນ້ອງປິນນີ້ບໍ່ເຫັນໂພສເຄື່ອນໄຫວເລີຍ ຈັກເປັນແນວໃດ ມິດງຽບໄປເລີຍ ແລ້ວກໍດຣາມາກໍບໍ່ເຂົ້ານ້ອງປິນເລີຍທ່ານຜູ້ຊົມ. ແຕ່ວ່າກໍໃຫ້ທຸກຄົນເຂົ້າໃຈ ນ້ອງພອນຍັງອ່ອນຕໍ່ໂລກໂຊຊຽວ ຍັງອ່ອນຫຼາຍເລື່ອງນີ້. ລາວກໍເປັນຄົນບ້ານນອກ ຮູ້ແຕ່ຫຼິ້ນຊື່ໆ ແຕ່ບໍ່ຮູ້ເລື່ອງລາວຕື້ນລຶກໜາບາງ. ແຕ່ເລື່ອງວ່າລາວຈະແຊັດແທ້ຫຼືບໍ່ແຊັດແທ້ ອັນນີ້ຂ້ອຍກໍບໍ່ຂໍຟັນທົງກໍແລ້ວກັນເດີ. ກໍຫວັງວ່າດຣາມາຈະຈົບ ຈະຫາຍ ຈະງຽບໄປໄວໆກໍແລ້ວກັນ. ມຸ່ງໝັ້ນຕັ້ງໃຈແປງເຮືອນໃຫ້ມັນແລ້ວ ແລ້ວກໍລ້ຽງລູກລ້ຽງເຕົ້າໃຫ້ໃຫຍ່ຂຶ້ນມາ ສອນລູກສອນເຕົ້າວ່າໂລກໂຊຊຽວ ໂລກປັດຈຸບັນນີ້ມັນເປັນແນວໃດ ແລ້ວກໍພໍ່ຂອງເຂົາຢູ່ຈັ່ງໃດ ເປັນຈັ່ງໃດ ຜູ້ໃດແດ່ມາຊ່ວຍເຫຼືອໃນອະນາຄົດ. ມຸ່ງໝັ້ນຕັ້ງໃຈດູແລລູກເຕົ້າດີກວ່າທີ່ຈະວ່າເຮັດໃຫ້ມັນວຸ່ນວາຍກ່ຽວກັບເລື່ອງນີ້ນະທ່ານຜູ້ຊົມ. ນ້ອງຄົງບໍ່ເຂົ້າໃຈຫັ້ນແຫຼະເນາະ. ເອົ້າ ກໍໃຫ້ອະໄພນ້ອງແດ່ທຸກຄົນເອີຍ. ສຳລັບຄລິບນີ້ກໍຂໍນຳສະເໜີພຽງແຕ່ສ່ຳນີ້ກໍແລ້ວກັນ. ຝາກກົດໄລກົດແຊ ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.